ຖືວ່າທັກທາຍສະບາຍດີຍາມເຊົ້າເນາະ. ຕອນນີ້ບ່າວບົວຄຳກະໄດ້ມາອັບເດດຣີວິວຄືນ ອັນນີ້ໃນການຈັດຕັ້ງປະຕິບັດການກໍ່ສ້າງໂຮງໝໍນ້ອຍບ້ານປົ່ງເນາະ ກະຖືວ່າຂຶ້ນກັບເມືອງຄົງເຊໂດນ ແຂວງສາລະວັນ. ມາເບິ່ງນຳກັນ ການກໍ່ສ້າງໂຮງໝໍນ້ອຍນີ້ກະໄດ້ຮັບທຶນມາຈາກສະຖານທູດອິນເດຍ ເພິ່ນມາຊ່ວຍເຫຼືອ ແລະ ການປະກອບສ່ວນໂຮງໝໍນ້ອຍເນາະ ຄວາມຍາວນີ້ກະຍາວ ອັນນີ້ມາເບິ່ງນຳກັນພີ່ນ້ອງເນາະ ຖືວ່າລະອຽດພໍສົມຄວນ ກະມີຄວາມໜາແໜ້ນເນາະ ຖືວ່າໄມ້ວົງປະກົບມັນກະຖືວ່າເຮັດລະອຽດ ກະຖືວ່າແໜ້ນໜາສົມບູນເນາະ. ອັນນີ້ທຶນຂອງໂຄງການສະຖານທູດອິນເດຍເພິ່ນຊ່ວຍ. ສະນັ້ນແຫຼະ ຂໍຂອບອົກຂອບໃຈນຳສະຖານທູດອິນເດຍ ແລ້ວກະໂຄງການລັດຖະບານລາວຊ່ວຍເຫຼືອ. ສະນັ້ນມາເບິ່ງນຳກັນພີ່ນ້ອງ ອັນນີ້ຄວາມລະອຽດເນາະ ເພິ່ນຈະເຮັດ ຖືວ່າເພິ່ນລົງມືເຮັດເດືອນທີ 1 ເນາະ ກະຖືວ່າໄວຫຼາຍເຕີບນີ້ ຖືວ່າເດືອນທີ 5 ນີ້ ໃນເດືອນທີ 6 ນີ້ອາດສຳເລັດເນາະ. ຖືວ່າຄວາມເອົາໃຈໃສ່ຂອງການກໍ່ສ້າງ ຫຼືວ່າທີມງານກໍ່ສ້າງເພິ່ນກະເອົາໃຈໃສ່ ອັນນີ້ຖືວ່າກະໄວສົມຄວນເຕີບພີ່ນ້ອງ. ເພິ່ນກະມີ ເພິ່ນຈະໃຊ້ດິນຈີ່ເນາະ ເພິ່ນບໍ່ໄດ້ໃຊ້ບລັອກເນາະ ໃນການກໍ່ສ້າງ ແມ່ນໂຄງຫຼັງຄາໄມ້ໜາ 15 ເນາະ ສຳລັບຂາວຕົງ ແລະ ເພິ່ນເຮັດດ້ວຍຊີມັງເນາະ ຫຼືວ່າມຸງດ້ວຍກະເບື້ອງ ຖືວ່າລະອຽດພໍສົມຄວນເນາະ ຖືວ່າຄວາມເອົາໃຈໃສ່ໜາແໜ້ນເຕີບເນາະ. ເຮົາກະສະແດງຂໍຂອບອົກຂອບໃຈນຳ ອັນນັ້ນ ທາງໂຄງການເນາະ ທີ່ຫາທຶນມາຊ່ວຍເຫຼືອເນາະ ແລ້ວກະມີລະບຽງທາງດ້ານໜ້າ ແລ້ວກະມີລະບຽງທາງດ້ານຫຼັງ. ອັນນີ້ຊິແມ່ນເປັນຫ້ອງສັ່ງຢາ ຫຼືວ່າການບໍລິການຢາເນາະ. ເພິ່ນຈະເຮັດມີຫ້ອງນ້ຳຕິດແປະເນາະ ຈະມີໂຄງການ ແຕ່ວ່າຊ່າງເພິ່ນນີ້ມາຢູ່ນີ້ ເພິ່ນກະລ້ຽງໄກ່ແດ່ ລ້ຽງເປັດພ້ອມວ່າຊັ້ນເດເນາະ. ອັນນີ້ມີຫ້ອງນ້ຳຕິດແປະ ເພິ່ນກະມາເປັນຄອບຄົວ ແຕ່ວ່າບໍ່ມີແມ່ຄົວມາຢູ່ນຳເນາະ ຊ່າງເນາະ ເພິ່ນຈະບໍ່ຕ້ອງການແມ່ຄົວເນາະ. ອັນນີ້ ໂອ້ຍ ດີໃຈນຳ ນີ້ ອັນນີ້ແມ່ນຫ້ອງນ້ຳ ທາງຫຼັງນີ້ກະແມ່ນແທ້ງນ້ຳເນາະ. ຖືວ່າດີໃຈຫຼາຍ ຈຸດທີ່ບ້ານປົ່ງນີ້ກະມີຄວາມສຳຄັນຫຼາຍເນາະ ກະໄດ້ທຶນຮອນມາຈາກສະຖານທູດອິນເດຍມາຊ່ວຍເຫຼືອ ແລະກະດີໃຈນຳຫົວໜ້າທີມງານກໍ່ສ້າງ ເພິ່ນກະເລັ່ງລັດເນາະ ຊ່າງເນາະ ກະຖືວ່າໄດ້ປະມານ 5 ເດືອນເນາະ 4 ເດືອນປາຍ 5 ເດືອນຊິສຳເລັດ ນີ້ໃນການກໍ່ສ້າງ. ອັນນີ້ເພິ່ນກະໄດ້ ນີ້ເພິ່ນໄດ້ສາບນຳແລ້ວເດ້ນີ້ ສາບນຳ. ແຕ່ວ່ານາງແພດນີ້ບໍ່ໄດ້ມາໃກ້ນຳບໍ່ ຫຼືວ່າຈັ່ງໃດ? ນາງແພດນາງຍັງບໍ່ໄດ້ຍ່າງມາແທ້ນີ້ຫວາ? ໂອ້ ຢ້ານວ່າເຈັບປວດຫຼັງປວດແອວ ພໍໄດ້ເພິ່ນນີ້. ນີ້ພີ່ນ້ອງ ນີ້ຊ່າງນີ້ ນີ້ຊ່າງປູນ ນີ້ຊ່າງສາບ ຄວາມແຮງແຕ່ຍັງໝໍແລ້ວ ແຕ່ຄອບຄົວເຮືອນຊານມາ ຢູ່ເທິງ ມີຢູ່ເທິງ ແລ້ວກະຢູ່ລຸ່ມ ຄວາມເອົາໃຈໃສ່ເນາະ ເລັ່ງລັດ ຄາດວ່າໃຫ້ສຳເລັດໃນເດືອນທີ 5 ເດືອນທີ 6 ນີ້ອາດຈະສະຫຼອງໄປຈັກເນາະ ຈາວົງແລມາເສບ. ຄືຊິເຊົາຢູ່ເນາະ ມາຊ່າງເນາະ. ໂອ້ຍ ດີໃຈນຳຫຼາຍໆເນາະ ເພິ່ນກະເອົາໃຈໃສ່ທາງຂ້າງເພິ່ນ ພວກເພິ່ນເອົາໃຈໃສ່ກະຄວາມສູ້ຊົນບຸກບືນເນາະ. ຄັນເວົ້າພາລະກິດໜຶ່ງກະແມ່ນສູ້ຊົນເນາະ ຊ່າງເນາະ. ຄັນເວົ້າຢ່າງໜຶ່ງກະຫາເງິນເນາະ ວ່າຈັ່ງຊັ້ນຊະ ເວົ້າພາສາບ້ານນອກເຮົາ ຫາເງິນ ຫາເງິນ ເຮັດງານໄວກໍໄດ້ເງິນໄວ ເງິນເຮົາກໍບໍ່ໄດ້ໝົດການສິ້ນເປືອງ. ອັນນີ້ກໍເປັນພາລະກິດໜຶ່ງອີກ ແລ້ວກໍຂໍຂອບອົກຂອບໃຈນຳພີ່ນ້ອງເພື່ອນມິດມິດສະຫາຍ ບໍ່ວ່າຊິເປັນທັງເພື່ອນເຟສບຸກ ຕິກຕັອກເນາະ ຊາວ ສປປ ລາວ ແລ້ວກະທາງພີ່ນ້ອງເຮົາທຸກພາກສ່ວນ ບໍ່ວ່າຊິເປັນທະຫານ ຕຳຫຼວດ ພະນັກງານ ພໍ່ຄ້າຊາວຂາຍ ທັງໜ່ວຍງານແພດໝໍ ຖ້າຜູ້ໃດເຫັນກະຂໍໃຫ້ກຳລັງໃຈຊ່າງແດ່ນີ້ ເພິ່ນສູ້ຊົນ ເພິ່ນກຳລັງເຈັບແອວ ແລ້ວກະຂໍໃຫ້ກົດໄລ ກົດແຊ ກົດຕິດຕາມເນາະ. ນີ້ກໍຂໍຂອບອົກຂອບໃຈນຳຊ່າງ ເອົາ ວ່າງໆ ຊ່າງແລ້ວກໍຊິຫາແນວມາກອກຈັກບາດເນາະ ເຫຼົ້າບອງຢາເນາະ ມີບໍ່ເຫຼົ້າບອງຢານີ້? ໂອ້ ເຫຼົ້າບອງຢາບໍ່ມີ ເບິ່ງ ຂ້ອຍໂທຖາມຫົວໜ້າແພດໂຊກກ່ອນ ມີບໍ່ເຫຼົ້າບອງຢານີ້? ນີ້ ແຕ່ວ່າເພິ່ນບໍ່ມີ ແຕ່ວ່າເພິ່ນບໍ່ມີແມ່ຄົວ ເພິ່ນມີແຕ່ແພດ ເພິ່ນນຳມາດູແລ. ກະຢາວິຕາມິນກໍຄືສາຍຕາ. ເອົາບຳລຸງຫົວໃຈ. ສະນັ້ນຂໍຂອບອົກຂອບໃຈທຸກໆທ່ານເນາະ ທີ່ໃຫ້ກຳລັງໃຈ ແລ້ວກະຂໍຂອບໃຈນຳໂຄງການໃຫ້ການສະໜັບສະໜູນການກໍ່ສ້າງໂຮງໝໍນ້ອຍຄັ້ງນີ້ເນາະ ຖືວ່າໄດ້ຮັບທຶນຈາກໂຄງການໃນປີ 2025 ຕໍ່ 2026 ຄາດວ່າ 2027 ຄືຊິໄດ້ຮັບໃຊ້ເນາະ ຊ່າງເນາະ. ຂໍຂອບໃຈທາງຊ່າງເພິ່ນ ເປັນທາງການ 2027 ເປັນຮັບໃຊ້. ເອົາ ວ່າງໆ ຊິຫາແມ່ຮ້າງນາງໝ້າຍມາຍິນ ຢາ.